ບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ມື້ນີ້ກະພົບພໍ້ກັນຄືເກົ່າພີ່ນ້ອງ. ຫຼັງຈາກທີ່ເຮົາໄດ້ຊື້ເຄື່ອງຊື້ຂອງມາແລ້ວ ກະມາແຈກນ້ອງໆນັກຮຽນນີ້ ພໍດີຊຸເພິ່ນອັນເລີກຫຼິ້ນເນາະ. ຕອນນີ້ກະມາຮອດແລ້ວ ມີຊາວກ້ວຍ ຊາວປຽກ ຊາວແມງປໍ ແລ້ວກະສະເພີລົດເນາະມາ. ສິ່ງທີ່ເຮົາແຈກກໍຄືເຂົ້າປຸ້ນ ແລ້ວກໍເຂົ້າໜົມ ນົມ ດີໂດ ພີ່ນ້ອງ ກໍມາຮອດແລ້ວ. ອັນນີ້ກໍຄືເປັນສະພານບຸນແຈກຂອງຂວັນປີໃໝ່ເນາະ ລຸງກົງຄຳຈາກທາງອັນ USA ພຸ້ນແຫຼະພີ່ນ້ອງ ເພິ່ນໄດ້ໃຫ້ອັນມາແຈກນ້ອງໆນັກຮຽນ. ຂອບຄຸນ ຂອບຄຸນລຸງຫຼາຍໆເດີ ໃຫ້ປີໃໝ່ພາໃໝ່ ຂໍໃຫ້ສຸຂະພາບແຂງແຮງ ການເງິນການງານຈະເລີນຮຸ່ງເຮືອງ ມີຄວາມສຸກຫຼາຍໆເດີ ປະສົບຜົນສຳເລັດໃນໜ້າທີ່ການງານ. ທາງອັນ ທາງນ້ອງໆກະຫວັງຄືຊິຕື່ນເຕັ້ນແຮງຫັ້ນນະ ແຊວໆ ປິ່ນໄປເດີກ້ວຍ. ຕອນນີ້ກະຊິໃຫ້ຊຸເພິ່ນອັນ ກໍກຳລັງຈັດຢູ່ ມີແຕ່ຊິໃຫ້ຊຸເພິ່ນລຽນແຖວ. ນາຍຄູກະຄົນດຽວ ນັກຮຽນນີ້ກະມີຢູ່ປະມານ30 ຄົນພີ່ນ້ອງ ມີແຕ່ນ້ອງໆນັກຮຽນເດັກນ້ອຍນະ. ອັນນີ້ກະເຂດຊົນນະບົດ ກະບໍ່ໄດ້ໃສ່ຊຸດຂາວອີ່ຫຍັງເຕັມດອກ ເພາະວ່າຄ່ອນຂ້າງຂາດເຂີນຫັ້ນແຫຼະ ຄອບຄົວເຮົາກະໄດ້ ຄືກັນກັບບ້ານຫ້ວຍຍາງຫັ້ນແຫຼະພີ່ນ້ອງ. ນາຍຄູເປັນຄົນດຽວ ເພິ່ນກະເອົານັກຮຽນລະເປັນໝູ່ໄປລຳນຳ. ເຂົ້າປຸ້ນນີ້ ເຂົ້າປຸ້ນນີ້ເອົາມານີ້ຫາ15 ໂລ ເພາະວ່າກະວ່າເດັກນ້ອຍນີ້ນະ ເພິ່ນກະຊິບໍ່ຫຼາຍປານໃດ ເພາະວ່າຢູ່ບ້ານນະ ເຮົາໄດ້ກິນໄປແລ້ວມື້ວານນີ້ ຕອນແລງເອົາຂະໜົມມາແຈກ. ມານະແມ່ ຄັນຊິຫຼິ້ນໂທລະສັບເຈີຢູ່ນະ ມາປະໄວ້ນຳຜູ້ບ່າວຢູ່ບ້ານນີ້ ບໍ່ໄດ້ເມືອນຳເດີ ມື້ນີ້ເດີ ປ່ອຍຢູ່ນີ້ເລີຍໄດ໋. ໄປບຸນບໍ່ຍາຍ? ກິນເຂົ້າປຸ້ນກ່ອນຈະເມືອ. ເຮັດແນວໃດເນາະ ເຮັດແນວໃດເນາະ ເດີ ແນະນຳ ແຈກໂຕນີ້ກ່ອນ ຂະໜົມໂຕນີ້ຫາແຈກຫຼັງ ເຂົາກິນແລ້ວແຫຼະ ເຮົາຕ້ອງແຈກໂຕນີ້ກ່ອນ. ອັນດັບແລກຄືແບບໃຫ້ເຮົາ ໃຫ້ເຂົາກິນໂຕນີ້ກ່ອນ. ເຮືອນລູກ ລູກ ທິດແຂນ ທິດແຂນ ທາງໜ້າບໍ່ໃຫ້ຖອຍ ຢືນໝ່ອງເກົ່າທາງໜ້າ. ພີ່ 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 ມາລຽງທາງພີ້. ແມ່ຄ້າຂາຍຂະໜົມ. ຂອບໃຈຫຼາຍໆເດີຊິ. ໂອ້ຍ ໃຫ້ລູກກິນກ່ອນກໍໄດ້ ພໍ່ກິນນຳຫຼັງກໍໄດ້ດອກ ເບິດແລ້ວກໍຢ່າລູກ. ກິນເຂົ້າປຸ້ນກ່ອນ ຄາວດຽວ. ໄປຊັ້ງນຳ ຊິໃຊ້ນຳ. ກິນແຕ່ລູກຊີ້ນນະ ມັນເສື່ອມ. ເອົາ ປະໂປະ ແຊບຢູ່ບໍ່ລູກຫຼ້າ? ແຊບ. ຕັ້ງໃຈຮຽນເດີ. ນີ້ ເສຍດາຍແຕ່ບໍ່ມີໂຕະຕັ້ງໃຫ້ເນາະ. ເສຍດາຍແຕ່ບໍ່ມີໂຕະຕັ້ງໃຫ້ຊຸມເພິ່ນນັ່ງ ພາກັນນັ່ງຢ່ອງຍໍແບບນີ້. ອີ່ມຢູ່ບໍ່? ບໍ່ອີ່ມເອົາໃໝ່. ໜູກະປູ ທາງໜ້າຊາວບ້ານທາງນັ້ນ. ເກັບໄວ້ບັດແລ້ວຈູດ. ຂອບໃຈ. ໄປ ໄດ້ແລ້ວກໍໄປ ໄດ້ແລ້ວກໍໄປ. ວ້າວ ໄປບັກໃຫຍ່. ນົມ ແຈກດີໂດ ໃຫ້ນ້ອງນັກຮຽນລູກໆ ໂຮງຮຽນປະຖົມສະຫວັນ. ຊິເວົ້າບໍ່ເປັນ. ເປັນຈັ່ງໃດມື້ນີ້ ອີ່ມເລີຍ ອີ່ມຫຼືຍັງ? ດີໃຈບໍ່? ສຽງດັງຟັງຊັດ. ຢາກໃຫ້ມີອີກບໍ່? ໂອເຄ. ລົງຮຽນດຸໆເດີ. ຕັ້ງໃຈຮຽນ. ຂອບຄຸນຜູ້ໃຫຍ່ໃຈດີ ຂອບຄຸນທີ່ລ້ຽງຂະໜົມ ແລະ ເຂົ້າປຸ້ນ ເຂົ້າປຸ້ນ. ຂໍໃຫ້ເຈົ້າມີສຸຂະພາບຮ່າງກາຍແຂງແຮງເດີ ລ່ຳໆລວຍໆ ຄ້າຂາຍກໍຂໍເຮັງໆລວຍໆເດີ. ຂອບຄຸນ ຂອບຄຸນຫຼາຍໆ. ໂອເຄເນາະ ໜ້າຮັກຫຼາຍມື້ນີ້. ໃຈຫຼາຍໆ ຖ້າໂອກາດໜ້າຊິແກ້ມືໃໝ່ເດີ. ໂອກາດນີ້ມັນ ອັນນີ້ກໍເປັນເທື່ອແລກເນາະ ທີ່ໄດ້ມາ. ໂອເຄ ເທື່ອໜ້າຊິປັບປຸງໃຫ້ດີຂຶ້ນກວ່າເກົ່າເດີ. ໂອເຄ.